ສະບາຍດີເດີທຸກຄົນ ຢູ່ກັບຂ້ອຍຄືເກົ່າເນາະ ເຊຟທອນ. ມາເບິ່ງເລີຍວ່າມື້ນີ້ເມຍທອນເພິ່ນຊິເຮັດຫຍັງໃຫ້ທອນກິນອີກເນາະ. ທີ່ຈິງມື້ນີ້ທອນບໍ່ຄິດເລີຍວ່າເພິ່ນຊິເຮັດກັບເຂົ້າຖ້າທອນທຸກຄົນເອີຍ ເພາະວ່າມື້ນີ້ຫຼັງເລີກງານເພິ່ນກໍບໍ່ໄດ້ຂຶ້ນໄປຂ້າງບົນ ຫຼືວ່າໄປຫາທອນຢູ່ຂ້າງບົນເລີຍມື້ນີ້ ມີແຕ່ວ່າເພິ່ນໂທຫາທອນໃຫ້ທອນລົງມາຫາ ເພາະວ່າລູກຊາຍເພິ່ນນະບໍ່ຍອມເມືອ ເພາະວ່າຖ້າມື້ໃດລູກຊາຍເພິ່ນຂັດ ຫຼືວ່າງໍແງແດ່ ເພິ່ນກໍຊິໂທຫາທອນລົງມາຫາແບບນີ້ລະ. ເພາະວ່າລູກຊາຍນະຊິຢ້ານພໍ່ເນາະ ຄັນເຫັນພໍ່ນະຊິຟ້າວເມືອເລີຍ ຖ້າແມ່ເວົ້ານີ້ບໍ່ຢາກຊິຟັງປານໃດທຸກຄົນເອີຍ. ມີລູກຜູ້ໃດກໍເປັນແບບນີ້ບໍ່? ຫຼັງຈາກທີ່ວ່າທອນລົງມາແລ້ວເນາະ ເພິ່ນກໍບອກທອນວ່າເມື່ອຍ ຫຼືວ່າເຈັບຫົວແຫຼະ. ທອນເຫັນເພິ່ນຈົ່ມວ່າເຈັບຫົວນີ້ມາກໍສອງສາມມື້ແລ້ວທຸກຄົນເອີຍ. ທອນກໍຖາມວ່າເປັນຈັ່ງໃດ ມັນກໍເຈັບແຮງຢູ່ບໍ່? ເພິ່ນວ່າເຈັບພໍແຕ່ໝຸດໝັດນີ້ແຫຼະ. ມື້ນີ້ທອນກໍເລີຍວ່າບໍ່ໄດ້ຖາມ ຫຼືວ່າບໍ່ໄດ້ບອກ ບໍ່ໄດ້ເວົ້າເລື່ອງເຮັດກັບເຂົ້າກັບເພິ່ນເລີຍ ກໍຄິດວ່າເພິ່ນຊິບໍ່ໄດ້ເຮັດແລ້ວລະມື້ນີ້. ຫຼັງຈາກທີ່ວ່າທອນເລີກງານມາເນາະ ເພິ່ນກໍໂທບອກທອນວ່າຊື້ນ້ຳກັບທິດຊູມາແດ່ເດີ. ທອນກໍເລີຍຖາມໄປວ່າກິນເຂົ້າແລ້ວບໍ່? ຄັນບໍ່ທັນໄດ້ກິນ ດຽວຂ້ອຍຊິຫາຊື້ແນວມາສູ່ກິນ. ພໍແຕ່ທອນຖາມເທົ່ານັ້ນທຸກຄົນເອີຍ ເພິ່ນກໍບອກທອນວ່າຊື້ມາເຮັດຫຍັງ ເຮົາເຮັດກັບເຂົ້າຖ້າຢູ່. ພໍແຕ່ທອນໄດ້ຍິນສ່ຳນັ້ນແຫຼະທຸກຄົນເອີຍ ທອນຈົນຕົກໃຈເນາະ ຄືວ່າບໍ່ໄດ້ເວົ້າເລື່ອງເຮັດກັບເຂົ້າເລີຍມື້ນີ້. ປົກກະຕິແຕ່ລະມື້ເນາະ ຄັນເພິ່ນຊິເຮັດກັບເຂົ້າ ເພິ່ນກໍຊິຖາມທອນກ່ອນວ່າຊິກິນຫຍັງມື້ນີ້ ບໍ່ກໍເພິ່ນຊິບອກທອນວ່າມື້ນີ້ຂ້ອຍຊິເຮັດອັນນັ້ນອັນນີ້ໃຫ້ກິນເດີ. ແຕ່ວ່າມື້ນີ້ເພິ່ນບໍ່ໄດ້ເວົ້າອີ່ຫຍັງເລີຍທຸກຄົນເອີຍ. ແຕ່ພໍແຕ່ທອນມາຮອດເທົ່ານັ້ນແຫຼະທຸກຄົນເອີຍ ເມນູທີ່ເພິ່ນເຮັດ ຢາກຊິບອກວ່າເປັນເມນູທີ່ທອນນີ້ໂຄດຊິມັກເລີຍ. ເປັນເມນູທີ່ແບບວ່າທອນກິນຍາມໃດນີ້ ໂອ້ ໂຄດເປືອງເຂົ້າເລີຍ. ແລະເມນູທີ່ທອນເວົ້າເຖິງນັ້ນກໍຄືເມນູແກງອ່ອມກະດູກໝູ ຫຼືວ່າແກງອ່ອມຊີ້ໂຄງໝູນີ້ແຫຼະ. ຖືວ່າເປັນເມນູໜຶ່ງເລີຍທີ່ທອນນີ້ໂຄດມັກເລີຍ ໃສ່ຜັກຫຼາຍໆນີ້ແຮງຄັກເລີຍທຸກຄົນເອີຍ. ບໍ່ວ່າຊິໃສ່ຜັກຫຍັງກໍຕາມ ຢາກຊິບອກວ່າແຊບທຸກຜັກເລີຍ ໂດຍສະເພາະແມ່ນຜັກແມ້ວນະ ທອນຢາກຊິບອກວ່າໂຄດແຊບເລີຍ. ແຕ່ວ່າມື້ນີ້ເມຍທອນເພິ່ນໄດ້ຜັກກາດຊອມເດີມາໃສ່ ແລະກໍຢາກຊິບອກວ່າຜັກນີ້ກໍໂຄດແຊບເລີຍທຸກຄົນເອີຍ. ອີກຢ່າງມື້ນີ້ເມຍທອນເພິ່ນກໍໂຄດດີໃຈທຸກຄົນເອີຍ ເນື່ອງຈາກວ່າລູກຊາຍເພິ່ນຍ້ອງວ່າແມ່ເພິ່ນເຮັດກັບເຂົ້າແຊບມື້ນີ້. ປົກກະຕິແລ້ວເພິ່ນບໍ່ຄ່ອຍຊິຍ້ອງແມ່ປານໃດດອກ ແຕ່ວ່າມື້ນີ້ບໍ່ຮູ້ວ່າເປັນຫຍັງຍ້ອງແມ່ວ່າເຮັດກັບເຂົ້າແຊບ. ມື້ນີ້ຫຼາຍໆຄົນກໍຄືຊິສົງໄສເນາະ ເປັນຫຍັງຄືຕ້ອງເອົາໝໍ້ນ້ອຍແທ້ມາເຮັດມື້ນີ້? ກໍຄືໝໍ້ທີ່ເຮົາເຮັດທຸກມື້ນັ້ນ ແມ່ນນ້ອງຊາຍຂ້ອຍນັ້ນເພິ່ນເອົາປັກໄຟໄວ້ຢູ່ໃນຫ້ອງ ແລ້ວກໍເລີຍຕ້ອງເອົາໝໍ້ໃບນີ້ມາເຮັດແທນ ເພາະວ່າພວກເຮົາສອງຄົນນະແມ່ນໃຊ້ໝໍ້ໃບດຽວກັນເດີ ເຮັດກັບເຂົ້າໃນແຕ່ລະມື້. ຖ້າປົກກະຕິແລ້ວກໍບໍ່ຄ່ອຍໄດ້ຍາກດອກ ເພາະວ່າເພິ່ນຢູ່ຫ້ອງ ແຕ່ວ່າມື້ນີ້ບໍ່ຮູ້ວ່າເພິ່ນໄປໃສ ສົງໄສໜ້າຊິພາເມຍເພິ່ນໄປຫາເລາະຫຼິ້ນມັ້ງ ເພາະວ່າມື້ນີ້ເປັນວັນເກີດຂອງເມຍເພິ່ນເນາະ ກໍເລີຍວ່າບໍ່ເຫັນເພິ່ນຢູ່ຫ້ອງ. ກະຢ່າມັນທຸກຄົນ ໝໍ້ໃດກໍແຊບຄືເກົ່ານັ້ນລະ. ທ້າຍກໍຝາກພີ່ໆ FC ຝາກໄລຝາກແຊໃຫ້ພວກເຮົາຄືເກົ່ານັ້ນລະເດີຄັບ.